I'd rather be a lover than a fighter. 'Cause all my life I've been fighting. Never felt a feeling of comfort. All this time I've been hiding. Never felt a feeling of comfort. All this time I've been hiding. And I never had someone, never felt a feeling of comfort. All this time I've been hiding. And I never ນອນນະກໍຕື່ນນະ ຝົນຕົກ ປຽກໝົດ. ມື້ນີ້ຊິມາເຮັດຄລິບຄົນລາວເນາະ ແລະ ຢາກມາຮຽນຢູ່ແຄນາດາ ຮຽນຢູ່ແວນຄູເວີ ວ່າມີອີ່ຫຍັງແດ່ທີ່ເຈົ້າຈະຕ້ອງກຽມເພື່ອການອອກມາ ເພື່ອການທີ່ເຈົ້າຊິຕຽມຕົວເພື່ອມາຮຽນຢູ່ແຄນາດາເນາະ. ມັນຍາກຫຼາຍທີ່ມາຮຽນແຄນາດາ ເພາະວ່າຕອນທີ່ຂ້ອຍແລ່ນເຮັດເອກະສານ ມັນກໍຍາກ. ຄລິບນີ້ຈະເປັນຄລິບສຳລັບຄົນທີ່ຢາກມາຮຽນຢູ່ແຄນາດາ, ສຳລັບຄົນລາວທີ່ຢາກມາຮຽນຕໍ່ຢູ່ແຄນາດາ ຫຼັງຈາກຮຽນຈົບທີ່ໄຮສະຄູລຢູ່ລາວເນາະ. ຖ້າເຈົ້າມັກຄລິບນີ້ ກົດໄລກົດແຊ ແລ້ວກໍຂ້ອຍຫວັງວ່າຄລິບນີ້ມັນຈະເປັນປະໂຫຍດໃຫ້ຕໍ່ເຈົ້າ ແລ້ວກໍໃຫ້ກັບຄົນອື່ນ, ຄົນທີ່ມີຈິດໃຈຢາກມາຮຽນຕໍ່ຢູ່ຕ່າງປະເທດ ຢູ່ທີ່ແຄນາດາ. ມັນຈະມີຢູ່ ຂ້ອຍຈະມາເລົ່າຢູ່ ມັນຈະມີຢູ່ປະມານ 10 ສະເຕັບໃນການທີ່ຈະກະກຽມຕົວຂອງເຈົ້າເພື່ອມາຮຽນຢູ່ແຄນາດາ ຫຼື ຫາຂໍ້ມູນທີ່ເຈົ້າຈະມາຮຽນຢູ່ແຄນາດາ. ຂ້ອຍຫວັງວ່າຂໍ້ມູນນີ້ອາດຈະຊ່ວຍໃຫ້ເຈົ້າໄດ້. ສະເຕັບທີໜຶ່ງຄືເຈົ້າຕ້ອງຫາໂຮງຮຽນ ຫຼື ວິທະຍາໄລ ຫຼື ມະຫາໄລທີ່ເຈົ້າຢາກຮຽນ ແລ້ວກໍວິຊາທີ່ເຈົ້າຢາກຮຽນ. ຫຼັງຈາກເຈົ້າຫາໄດ້ ເຈົ້າກໍແອັບພລາຍ ແອັບພລາຍເສັດປຶບ ຄືແລ້ວຫຼັງຈາກໄອ້ໂຕນີ້ເຈົ້າເຮັດແລ້ວແລ້ວ ມັນຈະມີສະເຕັບທີສອງ. ສະເຕັບທີສອງຄືເຈົ້າຕ້ອງລໍຖ້າ ລໍຖ້າທາງໂຮງຮຽນຈະສົ່ງເລັດເຕີໃຫ້ເຈົ້າ ຄື Letter of Acceptance ຫຼື ຕົວຫຍໍ້ຂອງມັນຈະແມ່ນ LOA ກໍຄືຈະເປັນ ໄອ້ໂຕນີ້ມັນຈະເປັນ ຮ້ອງວ່າເປັນໃບຢັ້ງຢືນຈາກໂຮງຮຽນວ່າເຂົາຍອມຮັບໃຫ້ເຮົາເຂົ້າໃນໂຮງຮຽນເຂົາໄດ້. ຫຼັງຈາກໄດ້ໂຕນີ້ມາປຶບ ສະເຕັບທີສາມຄືເຈົ້າຕ້ອງໄປພຣີແພແອັບພລິເຄຊັນຟອມຂອງເຈົ້າ ຄືເຈົ້າຕ້ອງໄປລວບລວມເອກະສານ. ມັນຈະມີບອກຢູ່ໃນ acceptance letter ວ່າເຈົ້າຈະຕ້ອງກະກຽມເອກະສານຫຍັງແດ່, ມັນຈະມີບອກຢູ່ໃນນັ້ນໃຫ້ໝົດ. ແລ້ວເຈົ້າກໍໄປກຽມ ໄປຫາ ໄປລວບລວມເອກະສານພວກນັ້ນມາ ຕາມທີ່ເຂົາເຈົ້າບອກມາ. ແລ້ວສະເຕັບທີສີ່ຄື submit application form ຂອງເຈົ້າ. ເຈົ້າສາມາດ submit application form ເຈົ້າທາງອອນລາຍກໍໄດ້ ຫຼື ໄປທາງເອັມບາຊີກໍໄດ້. ແລ້ວສະເຕັບທີຫ້າຄື ຖ້າເຈົ້າເລືອກທີ່ຈະ submit application form ຂອງເຈົ້າທາງເອັມບາຊີ ຄືເຈົ້າຈະຕ້ອງໄປໃສ່ເອັມບາຊີທີ່ຫວຽດນາມ ຫຼື ທີ່ແບງກອກ. ມັນກໍແລ້ວແຕ່ ຖ້າເຈົ້າໄດ້ພາສາຫວຽດນາມ ເຈົ້າກໍໄປຢູ່ຫວຽດນາມ, ຖ້າເຈົ້າໄດ້ພາສາໄທ ເຈົ້າກໍໄປຢູ່ແບງກອກ ຢູ່ໄທກໍໄດ້. ແຕ່ຂ້ອຍໄປຢູ່ແບງກອກ ຢູ່ໄທ ເພາະວ່າເປັນຫຍັງຂ້ອຍເຖິງ submit application form ດ້ວຍການໄປເອັມບາຊີ ເພາະວ່າມັນຈະເຮັດໃຫ້ເຮົາຊ່ວຍລົດເວລາເຮົາໄດ້. ເພາະວ່າຖ້າເຮົາ submit application form ຂອງເຮົາທາງອອນລາຍ ມັນຈະໃຊ້ເວລາໃນການທີ່ເຂົາເຈົ້າຈະຕອບເຮົາມາໃນເປັນເດືອນ ຫຼື ເດືອນກວ່າ ຫຼື 2 ເດືອນ. ແລ້ວທີນີ້ເຂົາຕອບມາແລ້ວ ຖ້າເອກະສານເຮົາບໍ່ຄົບ ເຂົາເຈົ້າຈະ reject ເອກະສານເຮົາ ກໍຄືເຮັດໃຫ້ເຮົາເສຍເວລາ. ແຕ່ຖ້າເຮົາໄປຢູ່ໃນສະຖານທີ່ຢູ່ເອັມບາຊີ ກໍຄືເຂົາເຈົ້າຈະບອກເຈົ້າເລີຍວ່າ ຖ້າເອກະສານເຈົ້າບໍ່ຄົບ ເຂົາເຈົ້າຈະໃຫ້ເຈົ້າກັບໄປຕຽມໃໝ່. ນີ້ມັນຈະເຮັດໃຫ້ເຮົາເສຍເວລາໜ້ອຍ, ແຕ່ການໃຊ້ຈ່າຍມັນອາດຈະແພງຂຶ້ນ ເພາະວ່າຕ້ອງໄດ້ຈ່າຍຄ່າເຄື່ອງ ຄ່າຢູ່ ຄ່າກິນ ຄ່າອາຫານອີກແດ່ເນາະ ໄປນັ້ນ. ແຕ່ມັນກໍບໍ່ໄດ້ໃຊ້ເວລາຫຼາຍ ໄປປະມານມື້ໜຶ່ງສອງມື້ກໍແລ້ວແລ້ວ. ໂອ້ ປາກແຫ້ງໝົດເລີຍ ໜາວ. ຕອນນີ້ຝົນຕົກເນາະ. ແລ້ວທີນີ້ສະເຕັບທີຫົກຄື ຖ້າເຈົ້າຢາກມີວີຊາ ຢາກໄດ້ວີຊາ ຫຼື ຢາກໃຫ້ແອັບພລິເຄຊັນຟອມຂອງເຈົ້າ successful ກໍຄືໃຫ້ມັນປະສົບຜົນສຳເລັດ ຄືເຈົ້າຄວນທີ່ຈະຈ້າງທະນາຍຄວາມເນາະ. ແຕ່ບໍ່ແມ່ນທະນາຍຄວາມຢູ່ບ້ານເຮົາເດ້ ເປັນທະນາຍຄວາມຢູ່ນີ້ຢູ່ແຄນາດາ. ຄືຂ້ອຍກໍຈ້າງຄືກັນ ຈ້າງທະນາຍຄວາມຢູ່ແຄນາດາ ໃຫ້ເຂົາຊ່ວຍເຮົາ ເພາະວ່າພວກນີ້ມັນຈະເຮັດວຽກໃນດ້ານນີ້ຢູ່ແລ້ວ ເຂົາເຈົ້າຈະເກັ່ງໃນດ້ານຊອກຫາຂໍ້ມູນ ແລະເຂົາເຈົ້າຈະຊ່ວຍລົມ ຊ່ວຍເປັນ ເຂົາຮ້ອງຫຍັງວະ ເຂົາຈະຮ້ອງ ຊ່ວຍເປັນຜູ້ຕິດຕໍ່ໃຫ້ກັບລັດຖະບານຂອງແຄນາດາ ແລະຈະເປັນຄົນຊ່ວຍຕອບຄຳຖາມ ຕອບອີ່ຫຍັງໃຫ້ເຮົາ. ເຂົາເຈົ້າຈະເກັ່ງ ເຂົາເຈົ້າຈະຮູ້ມັນ. ແລ້ວທີນີ້ ການທີ່ເຮົາຈະໄດ້ວີຊາມາ ເປີເຊັນມັນຈະສູງຂຶ້ນຫຼາຍກວ່າທີ່ເຮົາເຮັດເອງ. ອັນນີ້ໃນຄວາມຄິດຂອງຂ້ອຍ ຂ້ອຍກໍໃຊ້ຄືກັນ. ແລ້ວສະເຕັບທີເຈັດຄື ຫຼັງຈາກເຈົ້າໄດ້ວີຊາເຈົ້າມາປຸບ ເຈົ້າຕ້ອງບຸກໄຟລຂອງເຈົ້າ. ຊຶ່ງໄຟລຂອງເຈົ້າມັນງ່າຍ ເຈົ້າສາມາດບຸກທາງເອເຈນຊີກໍໄດ້ ຫຼືເຈົ້າສາມາດບຸກອອນລາຍໂດຍຕົວຂອງເຈົ້າເອງ. ຖ້າຈະບຸກອອນລາຍ ເຈົ້າສາມາດບຸກຢູ່ FlyHop ໄດ້ Skyscanner ໄດ້ ແລ້ວກໍ Expedia ໄດ້ຄືກັນ ແລ້ວກໍບຸກທາງ Google Flight ກໍໄດ້ຄືກັນ. ສ່ວນມາກຂ້ອຍມັກໃຊ້ Google Flight ເນາະ ໃນການຊອກຫາຕົ໋ວ ເພາະວ່າ Google Flight ມັນຈະຖືກກວ່າ ມັນຈະຖືກກວ່າຂອງອື່ນໆ. ອັນອື່ນມັນກໍຖືກຄືກັນ ແຕ່ໄອ້ Google Flight ມັນຈະມີ good deals ຫຼາຍກວ່າ. ແລ້ວທີນີ້ສະເຕັບທີແປດເນາະ ສະເຕັບທີແປດຄື ກ່ອນທີ່ເຈົ້າຈະມາຮອດຢູ່ແຄນາດາ ມັນແລ້ວແຕ່ເມືອງທີ່ເຈົ້າຈະໄປເນາະ. ກ່ອນທີ່ເຈົ້າຈະມາຮອດຢູ່ແຄນາດາ ເຈົ້າ ໂອ້ຍ ໜາວ ຄວັນອອກປາກ. ກ່ອນທີ່ເຈົ້າຈະມາຮອດຢູ່ແຄນາດາ ເຈົ້າຕ້ອງມີການກະກຽມທີ່ຢູ່ ທີ່ພັກທີ່ເຊົ່າຂອງເຈົ້າ ຄືເຈົ້າຕ້ອງຫາບ້ານທີ່ເຈົ້າຈະໄປພັກ ຫຼືຄອນໂດທີ່ເຈົ້າຈະໄປຢູ່ ແລ້ວກໍເຈົ້າສາມາດຫາທາງອອນລາຍ. ມັນມີເວັບໄຊເວັບໜຶ່ງທີ່ມັນເປັນສະເພາະ ມັນເປັນທົ່ວໂລກ ບໍ່ແມ່ນແຕ່ເປັນສະເພາະ ມັນຈະຮ້ອງວ່າ Craigslist ເນາະ. Craigslist ເຈົ້າສາມາດຫາບ້ານຫາອີ່ຫຍັງໄດ້ ແລ້ວກໍກ່ອນທີ່ເຈົ້າຈະມາຢູ່ ເຈົ້າຕ້ອງມີບ້ານກ່ອນ. ຖ້າເຈົ້າບໍ່ມີບ້ານ ເຈົ້າບໍ່ເຊົ່າບ້ານກ່ອນ ເຈົ້າມາເຈົ້າກໍບໍ່ມີບ້ານຢູ່ ແລ້ວເຈົ້າຈະຊິມາຢູ່ໃສມື້ແລກທີ່ເຈົ້າມາຢູ່? ເຈົ້າສາມາດມາຢູ່ໃນໂຮງແຮມໄດ້ເນາະ ແຕ່ໂຮງແຮມມັນແພງ ມັນຖືກກວ່າກ່ອນທີ່ເຮົາຊອກບ້ານໄດ້ ເຊົ່າບ້ານໄດ້. ແລ້ວທີນີ້ເຮົາກໍມາຮອດປຶບ ແລ້ວເຂົາເຈົ້າຈະມີນຳເບີ ຈະມີອາພາດເມັນ ມັນຈະມີ address ຂອງມັນ ຄືເຮົາກໍໄປຕາມນັ້ນໄດ້ ແລ້ວກໍໄປຢູ່ບ່ອນເຮົາພັກເລີຍ ມັນຈະງ່າຍກວ່າຖ້າເຮົາກະກຽມແບບນີ້ມາ. ແຕ່ຖ້າເຮົາບໍ່ກະກຽມມາ ມັນກໍລຳບາກຄືກັນ. ແລ້ວສະເຕັບທີເກົ້າຄື ຮອດຢູ່ແຄນາດາ ແຕ່ມັນກໍຂຶ້ນກັບຊ່ວງທີ່ເຈົ້າມາເນາະ. ມັນອາດຈະມີຊ່ວງໜາວ ຊ່ວງລະດູຮ້ອນ ຊ່ວງລະດູຮ້ອນມັນກໍຈະບໍ່ໜາວ. ແຕ່ຖ້າເຈົ້າມາໃນຊ່ວງທີ່ມັນໜາວ ໃນຊ່ວງທີ່ເດືອນ 10 ຊ່ວງເດືອນ 1 ເດືອນ 2 ເດືອນ 3 ຊ່ວງນີ້ມັນຈະເປັນຊ່ວງໜາວ. ເຈົ້າຄວນກຽມເຄື່ອງນຸ່ງທີ່ມັນອຸ່ນໆເນາະ ເຂົາຮ້ອງວ່າເປັນພວກ jacket clothes ພວກ winter clothes ພວກນີ້ທີ່ວ່າ ເພາະວ່າຖ້າເຈົ້າລົງເຄື່ອງມາ ເຈົ້າບໍ່ມີເຄື່ອງນຸ່ງ ເຈົ້າກໍອາດຈະໜາວໄດ້. ເພາະບາງຄັ້ງໃນເຄື່ອງມັນກໍຍັງໜາວແລ້ວຫັ້ນນະ ເພາະວ່າເຄື່ອງມັນຂຶ້ນສູງ ແລ້ວໃນບັນຍາກາດຢູ່ອັນນັ້ນມັນກໍໜາວຄືກັນ. ແຕ່ຢູ່ໃນເຄື່ອງບິນເຂົາກໍມີຜ້າຫົ່ມໃຫ້ເຮົາດອກ. ແຕ່ອັນນີ້ສະເພາະເວລາທີ່ເຮົາລົງເຄື່ອງ ເຮົາຕ້ອງກຽມເຄື່ອງນຸ່ງທີ່ວ່າມັນອຸ່ນໆ. ອັນນີ້ຄືສະເຕັບທີເກົ້າເນາະ. ແລ້ວກໍກະເປົາຄືກັນ ກະເປົາບາງ ເພາະວ່າຕອນຂ້ອຍມາ ຂ້ອຍມາຈາກຫຼວງພະບາງ ລາວ ໄປແບງກອກ ໄທແລນ ແລ້ວກໍຫຼັງຈາກນັ້ນກໍໄປ ຫຼັງຈາກແບງກອກ ໄທແລນ ກໍໄປຕໍ່ເຄື່ອງຢູ່ຟີລິບປິນ ມານີລາອີກຄືກັນ ແລ້ວກໍຕໍ່ຈາກມານີລາມາຢູ່ແວນຄູເວີ ແຄນາດາ. ແຕ່ຄືເຮົາຕ້ອງ make sure ວ່າ ເພາະບາງຄັ້ງຄົນທີ່ເຮັດງານຢູ່ສະໜາມບິນ ເຮັດວຽກຢູ່ສະໜາມບິນ ເຂົາເຈົ້າຈະເອົາ number flight ຂອງເຮົາຕິດ ເພື່ອໄປໃສ່ໃນກະເປົາຂອງເຮົາ. ເພາະຕອນຂ້ອຍມາ ເຂົາເອົາ number flight ໄປໃສ່ໃນກະເປົາຂອງຂ້ອຍຜິດ. Flight ຂອງຂ້ອຍຄືຈາກແບງຄອກໄປຫາແວນຄູເວີ ແຄນາດາ ແລ້ວທີນີ້ເຂົາເອົາ flight number ຂ້ອຍໃຫ້ຈາກແບງຄອກໄປຫາຢູ່ລອສແອງເຈລິສ ກໍຄືຢູ່ທີ່ US ເນາະ ຢູ່ LA ນັ້ນ ນັ້ນເຮັດໃຫ້ກະເປົາຂ້ອຍເສຍຕາມທາງກ່ອນທີ່ຈະມາຮອດ. ຂ້ອຍມາຮອດຢູ່ແຄນາດາປະມານ 2 ອາທິດ ຂ້ອຍບໍ່ມີເຄື່ອງນຸ່ງເລີຍ ເພາະວ່າຂ້ອຍບໍ່ມີກະເປົາ. ເຄື່ອງຂ້ອຍຫາກະມາຮອດຫຼັງຈາກນັ້ນ ຫຼັງຈາກ 2 ອາທິດ ເພາະວ່າເຂົາເອົາ flight number ໃຫ້ຂ້ອຍຜິດຢູ່ທີ່ຫຼວງພະບາງ ຢູ່ທີ່ສະໜາມບິນຢູ່ຫຼວງພະບາງ. ຄົນເຮັດງານຢູ່ຫັ້ນ ມັນເອົາ number flight ໃຫ້ຂ້ອຍຜິດ ຂ້ອຍກໍເລີຍມາຮອດຢູ່ນີ້ບໍ່ມີເຄື່ອງນຸ່ງ. ເພາະສະນັ້ນ ອັນນີ້ເຈົ້າກໍສຳຄັນຄືກັນ ເຈົ້າຕ້ອງພະຍາຍາມ make sure ວ່າສິ່ງຂອງເຈົ້າຈະບໍ່ຫາຍ ແລ້ວເວລາມາຮອດ ເຈົ້າຈະມີເຄື່ອງນຸ່ງພໍ ເພາະວ່າຖ້າມາຊ່ວງໜາວໆ ແລ້ວມາບໍ່ມີເຄື່ອງນຸ່ງຊີ້ ເຈົ້າສາມາດໄປຊື້ໄດ້ ແຕ່ຂອງມັນແພງ. ເຈົ້າຕ້ອງເກັບເງິນໄປເພື່ອໄປຮຽນແດ່ ເຈົ້າຕ້ອງເກັບເງິນເພື່ອໄປຊື້ຂອງກິນແດ່ ມັນຈະມີການໃຊ້ຈ່າຍຫຼາຍໆຂຶ້ນ. ເພາະສະນັ້ນນີ້ກໍຄວນລະມັດລະວັງຄືກັນ. ແລ້ວກໍສະເຕັບລ່າສຸດ ສະເຕັບທີ 10 ກໍຄື ກ່ອນທີ່ເຈົ້າຈະມາຮອດຢູ່ແຄນາດາ ຫຼືມາຮອດຢູ່ແຄນາດາແລ້ວ ເຈົ້າຕ້ອງມີການ ເຂົາຮ້ອງວ່າ prepare ຄືກັນ prepare ແບບ ເພາະວ່າມັນຈະມີ checklist checklist ຂ້ອຍບໍ່ຮູ້ວ່າພາສາລາວຮຽກຮ້ອງຫຍັງ. Checklist ມັນຈະຄ້າຍຄືກັບ ຄືຢູ່ລາວເຮົາກັບຢູ່ແຄນາດາ ເວລາມັນຈະບໍ່ຄືກັນເນາະ ເພາະວ່າຢູ່ນີ້ມັນຈະມືດ ແຕ່ຢູ່ບ້ານເຮົາມັນຈະແຈ້ງ. ເພາະວ່າສະນັ້ນເຮົາມາຮອດຢູ່ນີ້ ມັນຈະເຮັດໃຫ້ເຮົາຢາກນອນຕອນກາງເວັນ ແຕ່ບໍ່ຢາກນອນຕອນກາງຄືນຫັ້ນນະ ກໍເລີຍຕ້ອງມີການ prepare ຄືເຈົ້າສາມາດຊື້ຢາມາກິນໄດ້ໃນຊ່ວງນັ້ນ ໃນຊ່ວງອາທິດໜຶ່ງສອງອາທິດ ມັນກໍແລ້ວແຕ່ຄົນ ບາງຄົນກໍໜຶ່ງມື້ສອງມື້ສາມມື້ກໍໄດ້ ຫຼືວ່າອາທິດໜຶ່ງສອງອາທິດກໍໄດ້ ຫຼືບາງຄົນກໍເປັນເດືອນໃນການເປັນ checklist ຢາກນອນຕອນກາງເວັນ ແຕ່ບໍ່ຢາກນອນຕອນກາງຄືນຫັ້ນ. ແຕ່ຂ້ອຍໃຊ້ເວລາໃນການ ເຂົາຮ້ອງວ່າ adjust ຂອງມັນ ກໍຄືໃຊ້ເວລາໃນການປັບຕົວປະມານ 2 ອາທິດຂອງຂ້ອຍ ແຕ່ຂ້ອຍຕ້ອງໄດ້ກິນຢາທຸກມື້ ກິນທຸກມື້ເພື່ອເປັນການປັບຕົວໃຫ້ເຮົາເຂົ້າກັບສະພາບການ ເຂົ້າກັບເວລາຢູ່ນີ້ຢູ່ແຄນາດາ ເຊັ່ນດຽວກັນຄືກັນ. ນີ້ຄືເປັນ 10 ສິ່ງທີ່ ຫຼືວ່າ 10 ສະເຕັບທີ່ເຈົ້າຄວນຮູ້ ຖ້າເຈົ້າຢາກມາຮຽນຢູ່ແຄນາດາ ມັນສຳຄັນເນາະ. ຂ້ອຍຫວັງວ່າວິດີໂອນີ້ຈະເປັນປະໂຫຍດຕໍ່ເຈົ້າ ຈະເປັນປະໂຫຍດທີ່ຈະຊ່ວຍໃຫ້ເຈົ້າ ຫຼືຊ່ວຍໃຫ້ໝູ່ຄູ່ຂອງເຈົ້າ ຄົນທີ່ຢາກມາຮຽນຕໍ່ຢູ່ແຄນາດາ ຄົນທີ່ຮຽນຈົບແລ້ວຢາກມາຮຽນຕໍ່ຢູ່ແຄນາດາ. ຖ້າມັນເປັນປະໂຫຍດ ຫຼືເຈົ້າຄິດວ່າມີໝູ່ຂອງເຈົ້າຄົນໃດທີ່ເຂົາຢາກມາຮຽນຕໍ່ຢູ່ແຄນາດາ ບໍ່ມີຂໍ້ມູນ ກໍສາມາດເອົາຂໍ້ມູນນີ້ໃຫ້ເຂົາເຈົ້າໄດ້ ຫຼືແຊໄປໃຫ້ເຂົາເຈົ້າ ໃຫ້ເຂົາເຈົ້າເບິ່ງ ໃຫ້ເຂົາເຈົ້າຟັງ. ແລະກໍສຳລັບຄົນໃດທີ່ຢາກຮູ້ລາຍລະອຽດເພີ່ມເຕີມ ຫຼືຢາກໃຫ້ເຂົ້າລົງເລິກໄປກວ່ານີ້ວ່າມີຫຍັງແດ່ທີ່ຕ້ອງເຮັດ ມີຫຍັງແດ່ທີ່ຕ້ອງກະກຽມ ເພາະວ່ານີ້ຂ້ອຍເວົ້າແບບເພິ່ນກໍເວົ້າແຄ່ພຽງ topic ມັນບໍ່ໄດ້ລົງລາຍລະອຽດ ບໍ່ໄດ້ເຈາະເຂົ້າໄປເລິກວ່າມັນມີຫຍັງແດ່ ມັນຍາກແບບໃດແດ່ ມັນຕ້ອງໃຊ້ເວລາຈັ່ງໃດ ມັນຕ້ອງເຮັດແນວໃດແດ່ ມັນຕ້ອງເລີ່ມແບບໃດແດ່ ຊອກຫາຂໍ້ມູນທາງໃດແດ່. ຖ້າມີໃຜສົນໃຈຢາກໃຫ້ຂ້ອຍເຮັດຄລິບຕໍ່ໄປກ່ຽວກັບພວກນີ້ ກໍສາມາດຄອມເມັນມາໄດ້ ຖາມຄຳຖາມມາໄດ້ ວ່າເຈົ້າຢາກຮູ້ອີ່ຫຍັງກ່ຽວກັບການໃຊ້ຊີວິດຢູ່ແຄນາດາ ກ່ຽວກັບການມາຮຽນຢູ່ແຄນາດາ ເຈົ້າຕ້ອງເລີ່ມແນວໃດແດ່ ມີຫຍັງແດ່ ກໍສາມາດຄອມເມັນມາໄດ້ ຂ້ອຍຕອບໄດ້ ຂ້ອຍກໍຊິຕອບໄປເລີຍ ແຕ່ຖ້າຕອບບໍ່ໄດ້ ຂ້ອຍກໍສາມາດຊິຫາຂໍ້ມູນທາງເວັບໄຊ ທາງອອນລາຍຄືກັນ ມາຕອບໃຫ້ເຈົ້າ ແລ້ວກໍຖາມໝູ່ເພື່ອນຄົນທີ່ຂ້ອຍຮູ້ຈັກທີ່ມາຮຽນຢູ່ແຄນາດາຄືກັນ ແລ້ວກໍມີໝູ່ມາຮຽນຢູ່ແຄນາດາຄືກັນ ເປັນຄົນລາວ. I hate it. I'm so used to being in the wrong. I'm tired of caring. Loving never gave me a home. So I sit here in the silence. I found peace in your vibes. Can't show me there's no point in trying. I'm at one, and I've been quiet for too long. I found peace in your violence. Can't show me there's no point in trying.